ສະບາຍດີປ້າລຸງຕອນເຊົ້າໆເນາະ. ມື້ຄືນນີ້ຝົນຕົກ ຝົນຕົກ 11 ໂມງ 12 ໂມງ ຝົນຕົກມື້ຄືນນີ້. ຕົກພັນເອົ້າ. ຕົກພັນເອົ້າ. ໂອ້ເນາະ. ຢູ່ອັນຫຍັງວະ ບ້ານອັນນັ້ນແໝະ ຫ້ວຍຂະຍອງ ຕົກແຮງ ເຂົາຮຳແຕ່ເພິ່ນເດ້. ໝໍລຳເລື່ອງ ຝົນຕົກມາຮຳໝໍລຳເລື່ອງ. ໝໍລຳເລື່ອງເອລາວັນ. ເອລາວັນບໍ່ນີ້ນະ? ແມ່ນ. ບໍ່ເຫັນມ່ວນເດ້ ເຂົາວ່າເດ້ ເຂົາວ່າບໍ່ມ່ວນ. ຜູ້ເຂົາມັກກໍມ່ວນ. ທາງແມ່ນີ້ ຫ້ວຍ ບໍ່ເບິ່ງໝໍລຳເລື່ອງບໍ່? ບໍ່ມັກ. ເອົ້າ ມາບໍ່ເຫັນໃຜໃສອີ່ພໍ່ ຍັງໄດ້ຍິນແຕ່ສຽງລົດ. ປ້າໂທ້ ເອົານ້ຳແມ່ຄືລັດມາ. ເອົານ້ຳກິນ. ເອົານ້ຳກິນ ນ້ຳກິນ ນ້ຳກິນ ຝົນຕົກຮຳ. ໝໍລຳເລື່ອງມື້ຄືນນີ້ ຝົນຕົກມື້ຄືນນີ້ 11 ໂມງ. ກ້ອຍແລ້ວ ເຈົ້າກ້ອຍແລ້ວຫອຍນະ ກ້ອຍແລ້ວຫອຍນະ. ອີ່ຫຍັງໜ້ອຍຫະ ມື້ນີ້ລຸງເພິ່ນມາເຮັດລົງໃຫ້ມື້ນີ້. ໃຊ້ມື້ໃດຕັດໄມ້ ບໍ່ໄດ້ຕັດບໍ່ຊະ? ກຳລັງ ກຳລັງຊິຕັດ. ສະບາຍດີປ້າລຸງ. ເຮັດຫຍັງຊະຕົວນັ້ນນະ? ໃສ່ຄື ຊິໃສ່ຄືເທິງກ່ອນ ໃສ່ຄືຢູ່ເທິງບໍ່ ຫຼືແນວໃດ? ໄຂ່ຂຽດ ຊິໃສ່ຄືມື້ນີ້ປ້າລຸງເອີຍ. ວານນີ້ຊ່າງເພິ່ນພັກໄປຫາຫອຍ ໃສ່ຄືແລ້ວຈັ່ງຊິໄປຜ່າໄມ້ເພິ່ນວ່າ ຊິໄປຕັດໄມ້ ໄມ້ຫຍັງເກາະ ໄມ້ເຊືອກ. ໃສ່ຕົວຢູ່ເທິງແລ້ວກໍງ່າຍຢູ່ດອກບັດ. ຄັນໃສ່ຢູ່ເທິງແລ້ວນະ. ມັນຍາກກໍຕົວນີ້. ໃສ່ນັອດຄືກັນບໍ່ ຢູ່ເທິງກໍໄດ້? ນັອດເບິດລູກ. ໃສ່ນັອດເບິດບໍ່? ໃສ່ນັອດຄືກັນຢູ່ເທິງກະ. ໂອ້ ປະມານ 2 ເຊັນ. ໃສ່ເບິ່ງເສົາຕົວນີ້ ເຮັດແລ້ວລະບໍ່ ເສົາກາງຕົວທີ່ມັນອັນ ເຂົາເຈົ້າອັນນັ້ນປິດນະ? ສອງກາງຮຽບຮ້ອຍແລ້ວ. ໃສ່ຈັ່ງຊີ້ເນາະ ສະຫຼັບຂ້າງເອົາລຸງເອີຍ. ປົກກະຕິໝ່ອງເຂົາປາກມັນນີ້ ໝ່ອງປາກມັນຊິຢູ່ຂ້າງນີ້ນະລຸງ ນີ້ມັນຊິຢູ່ຂ້າງນີ້ ຂ້າງນີ້ເຂົາຊິປາກປົກກະຕິນະ ເຂົາຊິແລ່ນຕົງມາເລີຍ ແລ່ນຕົງມາກັນນີ້. ອັນນີ້ພັດຂ້າງນີ້ຕົວນະ ເສົາຕົວນ້ອງມົດເວົ້ານະ ເຂົາປາກຂ້າງນີ້ ບໍ່ໄດ້ປາກຂ້າງນີ້ນະ. ມັນຊິແບບຕົງມາເລີຍ ຕົງມາພັດມາໃສ່ຂ້າງນີ້ນະ ກໍເລີຍໄດ້ຕໍ່ໄມ້ໃສ່ ນີ້ ກໍເລີຍໄດ້ຕໍ່ໄມ້ໃສ່. ເສຍໄມ້ໄປອີກ ລົງອີກເສັ້ນໜຶ່ງ. ຄັນຊິໃຫ້ເຂົາມາປ່ຽນເສົາໃຫ້ກໍເປັນທິດພຸ້ນແຫຼະ ເພື່ອຈະຊິລ້ອມເສົາອີກ. ຊິຖົມຕີນບໍ່ມື້ນີ້ນະ? ແລ້ວບໍ່ໄດ້ແລ້ວ ໃສ່ຂໍ້ສອງລຸ່ມ ໃສ່ຂໍ້ສອງລຸ່ມແລ້ວບໍ່ ແລ້ວກໍຂໍ້ສອງເທິງ. ຫົກເສັ້ນ ຖົມຕີນມັນບາດນີ້ ແຕ່ຊິໄດ້ໄປບັກໄມ້ເລື່ອຍອີກ ມັນບໍ່ພໍເດ້. ໄມ້ບໍ່ພໍ. ໄມ້ບໍ່ພໍ ແປ້ນກໍບໍ່ພໍ. ແປ້ນ ແປ້ນນີ້ອຸກນຳແປ້ນນີ້ແຫຼະ. ແປ້ນກໍບໍ່ພໍ. ເພາະວ່າເຮົາບໍ່ມີແປ້ນ. ບໍ່ມີແປ້ນ ຕົງກໍບໍ່ພໍ. ຕົງ ໄມ້ຕົງກໍບໍ່ພໍ ໄມ້ແປ້ນກໍບໍ່ພໍ. ຊິໄດ້ໄປຊື້ໄມ້ເຂົາອີກເດ້ນະ. ຊິໄປຊື້ໄມ້ອີກບັດນີ້ນະ. ແມ່ນ ມີແຕ່ຊື້. ປາດໂທ້ ມີແຕ່ຊື້. ໃນມືມັນຮຽບຮ້ອຍແລ້ວເດີບາດນີ້. ແມ່ນໆ. ເຮັດກະຈ້າງ ເຮັດກະຈ້າງ ໄມ້ເຮົາກໍຊື້ ຫຍັງກໍຊື້ເບິດທຸກຢ່າງເລີຍລຸງເອີຍ. ແບບເຮັດບໍ່ເປັນເດ້ ເຮັດບໍ່ເປັນ ທັງເຮັດບໍ່ເປັນ ທັງໄມ້ບໍ່ມີຫຍັງ ມັນຕ້ອງໄດ້ຊື້ເບິດ. ບໍ່ຄືເຮົາເຮັດເປັນເດ້ ຄືເຮົາເຮັດເປັນນີ້ບໍ່ຍາກລຸງເອີຍ. ເຮັດເປັນແລ້ວມີໄມ້ແລ້ວບໍ່ຍາກ ຄັນເຮັດເປັນກໍມີໄມ້ ເບິດບໍ່ຫຼາຍ. ຄັນວ່າຈ້າງເຂົາເຮັດທຸກຢ່າງ ນັບຕັ້ງແຕ່ຈ້າງຜ່າໄມ້ ຈ້າງຜ່າໄມ້ ຊື້ໄມ້ ໂອ້ຍ ເບິດຫຼາຍປະລຸງເອີຍ ສ່ຳກັບເຮືອນພຸ້ນແຫຼະນີ້ນະ. ໄມ້ ຢາງໄມ້ກໍບໍ່ມີ ຈັກຊິໄດ້ສ່ຳໃດ. ແປ້ນນະກໍບໍ່ໄດ້ຫ້ອງຊ້ຳປະລຸງເອີຍ ແປ້ນນະກໍບໍ່ພໍຫ້ອງ ແປ້ນນະກໍ. ມັນບໍ່ເຂົ້າບໍ່? ເອີ ເດ້ ໄປ ໄປ ເອີ ເດ້ ໄດ້ການລະ ໄປ ເອີ ຫັ້ນ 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 ໃສ່ເນາະ ໃສ່ໂລດ ຂ້ອຍຊິດຶງເຂົ້າໄປອີກນີ້ ມັນລວມ. ຝົນກໍຕົກ ໄຄແນ່ປະລຸງເອີຍ ບໍ່ເອົາປານໃດ. ຝົນຕົກພັດເອົາ ບໍ່ຜິດ ຝົນຕົກພັດເອົາ ໄຄກວ່າວານນີ້ຢູ່. ວານນີ້ແດດ ໂອ້ໂຕ ບໍ່ເປັນຕາຢູ່ເປັນຕາເຊົາເລີຍ. ນີ້ແຫຼະ ເຫັນບໍ່ ເຮືອນມັນພຽງແຫຼະ ເຂົ້າໜ້ອຍດຽວໜຶ່ງ. ບໍ່ຍາກ ເສົາມັນເອກ ມັນເອນຢູ່ແລ້ວ ເສົາມັນອັນນັ້ນຢູ່ແລ້ວ. ໂຄ້ງ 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 ເອີ ມັນອອກມາຫຼາຍ ມັນບິດ ບິດຢູ່ແລ້ວ. ມັນບໍ່ໄດ້ນອນດອກ ໂຄ້ງມັນ. ໄຄແຕ່ວ່າຖຽງບໍ່ໄດ້ໃສ່ປູນ ໃສ່ອັນຊາຍຫຼາຍປານໃດ. ມ່ວງກໍບໍ່ສຸກ ມ່ວງກໍຈັກຍາມໃດຊິໄດ້ສຸກ ເບິດຕົກ ເບິດຕົ້ນ ມ່ວງແລ້ວຫວາ. ຕົກແຮງບໍ່ມື້ຄືນຢູ່ນານີ້? ຄືວ່າເຮົານອນຢູ່ເຮືອນ ວ້າ ຕົກເກິ່ງໆໆໆ ແຮງນີ້. ເອີ ອັນນີ້ຄືບໍ່ເຫັນແຮງປານໃດ ຕົກພັດເອົາ ເອົາ ເອົາບໍ່ມື້ຄືນນີ້? ແມ່ນ. ຈັກຈັນຊິອອກ ຈັກຈັນບໍ່ຮ້ອງແລ້ວເວີຍເນາະ. ງຽບມື້ອື່ນພຸ້ນແຫຼະ ແດດຈັກໜ້ອຍກໍຮ້ອງ. ແດດນີ້ຄືຊິຮ້ອງ ຝົນຕົກແບບນີ້. ຫາຕັງມາໄວ້ຕິດ. ເຫັນຢູ່ເສືອວານນີ້ ວ່າຊິບອກເພິ່ນຢູ່ ເຫັນເພິ່ນຈັບບັງຕັງຢູ່ໃດ໋ ພາຍບັງຕັງຢູ່ ເພິ່ນຊິໄປໃສ ໄປກອກຕັງບໍ່? ເລາະຂາຍ ເລາະຂາຍບໍ່ ຍ່າງຫົນທາງ ບັງລະ 12 ກີບ. ໃຫ້ຫຼາຍຊະ ຕິດນ້ຳມັນສີ່ຫ້າເທື່ອນີ້ແຫຼະ. ໂອ້ ຄຸ້ມເດ້ເນາະ 12 ພັນເນາະ. ເຮົາໄປບອກ ຄືແຕ່ກີ້ໄປບັກຕັງ ມັນຍ້ອຍໃສ່ຜົມຢູ່ ໂອ້ຍ ໄດ້ຕັດອອກແທ້ໆ ໄດ້ ບໍ່ຕັດນີ້ບໍ່ໄດ້. ແຕ່ວ່າຄັນນ້ອງຢຽບຢູ່ນັ້ນ ບໍ່ຍາກ ບໍ່ໄດ້ຊື້. ມັນປະກອງຢູ່ຫັ້ນຢູ່ນີ້ ໄປບັກຫຼາຍໆໄດ໋. ນ້ອງເວິກ ນ້ອງເວິກ ນ້ອງມິວ ແຕ່ກີ້ ນ້ອງຢ້ຽມ ໄດ້ຕັງມາບໍ່ຍາກ ເຂົາວ່າບໍ່ຕ້ອງໃສ່ຂີ້ໃສ່ຍາງ ໃສ່ນ້ຳມັນພືດ ຫຍ້ອງໆໃສ່ກັນໂລດ. ເຮັດເບິ່ງແລ້ວບໍ່? ເຮັດເບິ່ງແລ້ວ ໄດ້ຍິນປ້າດາວ. ລາວເຄີຍເຮັດບໍ່? ອັນແມ່ ອັນແມ່ ເວົ້າ ບໍ່ແມ່ນໄດ້ເຂັມໃນເດືອນນີ້ ເປັນຫຍັງເກາະ ເປັນຫຍັງເກາະ ເນນບໍ່? ຈົວ ຈົວ ເອີ ຈົວ ຈົວ ຢູ່ວັດເຮົາກໍບໍ່ໄດ້ໄປຫຼິ້ນນຳຈົວຊະ. ນີ້ວັດເຮົານີ້ແຫຼະ ວັດເຮັດໃໝ່ນີ້. ເອີ ກໍໄປຫຼິ້ນນຳອ້າຍແດ່ ໄປຫຼິ້ນນຳຈົວ ເອີ ໄປຫຼິ້ນນຳຈົວເຂັມ. ອັນແມ່ນ້ອງເຕັນເຮົາຄືບໍ່ໄປຫຼິ້ນນຳຈົວແດ່ວ່າ. ເອີ ລາວເຮັດຫຍັງແຕ່ລະມື້ວ່າຈົວ ຈົວເພິ່ນເຮັດຫຍັງ? ໂອ້ຍ ນັ່ງຢູ່ ກໍຊິນັ່ງນີ້ແຫຼະ. ຮະ ເພື່ອຊິຮອດ 15 ມື້ເນາະ. ເອີ ໂອ້ຍ ສ່ຳກັບ 3 ປີແຫຼະ ພໍ່ລຸງເອີຍ. ອີ່ຫຼີ ເຮົາບໍ່ໄດ້ເຮັດຫຍັງເລີຍ ເຮົາມີແຕ່ນັ່ງຢູ່. ຂະໜາດວ່າ ເອີ ຂະໜາດວ່າທິດໜຶ່ງກໍພໍແຮງແລ້ວນະ. ອັນນີ້ຊິໄປນັ່ງ ບໍ່ໄດ້ເຮັດອີ່ຫຍັງ. ເອີ ໄດ້ 10 ມື້ກໍມານັບອີກ. ມານັບອີກ ແລ້ວວັນທີ 10 ມື້ນັບອີກເນາະ ສອງ ສາມ ສີ່ ຫ້າ. ອົດໃຈຢູ່ ກູຈະຂາດແລ້ວ ຢາກອອກມານັ້ນ. ກໍຊິນັ່ງ ແມ່ນແຫຼະ ເພາະວ່າ ນັ່ງກໍ ແຕ່ຄາວເພິ່ນໄປນະ ແຕ່ຄາວໄປຂອງອັນສັບປະເຫຼີເພິ່ນທວງເນາະ ທວງເຮົາຈະຕົກໃຈເບິດ. ເມືອໃຫ້ໄປບວດເດີເພິ່ນວ່າ. ຈັກ 15 ມື້. ອັນບວດ ວ່າແລ້ວກໍບວດເນາະ ປຽບທຽບ ໄປນອນຢູ່ເຮືອນໝູ່ ນອນຄືນມື້ໜຶ່ງສອງຄືນກໍນອນບໍ່ຢາກຫຼັບ. ແມ່ນໆ ສ່ຳກັບຜີສັງແຫຼະ ມັນບໍ່ຄືເຮືອນເຈົ້າຂອງ ເຮືອນເຈົ້າຂອງມັນນອນຫຼັບດີ. ທວງກໍເລີຍເຮັດຕາມເຂົາເຈົ້າທວງເນາະ. ທວງ ຈະທວງໃຫ້ບວດ. ເລີຍຈຳເປັນບວດນຳພໍ່ກໍແມ່ນ. ລາວກໍບໍ່ໄດ້ເຄີຍບວດຈັກເທື່ອຕິ? ລາວນະ ບໍ່ເລີຍ ບໍ່ເຄີຍເນາະ. ລາວກໍບໍ່ເຄີຍບວດເລີຍ. ເອົາ ແນ່ນອນ ຊິຂໍລາໄປຄລິບລະປ້າລຸງ ຝາກກົດໄລກົດແຊ ກົດຕິດຕາມຊ່ອງນ້ອງມອດເດີປ້າລຸງ ຖ້າພໍ້ຄລິບໜ້າປ້າລຸງ ສະບາຍດີ.